ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິວ Channel ເດີພີ່ນ້ອງ. ພີ້ໆ ມາທາງພີ້. ສະບາຍດີຕອນຄ່ຳ ຫຼັງຈາກທີ່ເຮັດກິດຈະກຳແລ້ວ ແລ້ວກໍມາເຊັກອິນເຂົ້າທີ່ພັກ ແລ້ວກໍອາບນ້ຳ ແລ້ວກໍແຕ່ງໂຕອອກມາ. ເຊິ່ງຄົນອື່ນໆຫາເພິ່ນເຊັກອິນເຂົ້າໂຮງແຮມ ແລ້ວກໍຄືຊິແມ່ນອອກໄປເລາະເລີຍ ເພາະວ່າໂທຫາພີ່ຕ້ອງນະ ພີ່ຕ້ອງຢູ່ລິມຂອງແຫຼະພີ່ນ້ອງ ທີ່ເພິ່ນບໍ່ໄດ້ໄປບ່ອນນັ້ນ ແຕ່ວ່າຊິມາລານພະຍານາກ ເອີຍ ບໍ່ແມ່ນ ພີ່ຕ້ອງນະໄປລານພະຍານາກ ແຕ່ວ່າທີ່ມາຊິງຊ້າສະຫວັນ ເພາະວ່າຊິພາເດັກນ້ອຍມາຂຶ້ນຊິງຊ້າສະຫວັນກ່ອນພີ່ນ້ອງ. ເຂົາເຈົ້າຊິປິດ 2 ທຸ່ມ ແລ້ວກະເປີດເປັນທາງການແມ່ນມື້ນີ້ ກະຄືວັນທີ 2 ມົກກະລາຄົມ 2569. ນ້ອງເນີຍບໍ່ເຄີຍຂຶ້ນເນາະ ກໍເລີຍວ່າຊິພາເພິ່ນມາຂຶ້ນ ແຕ່ວ່າບໍ່ຮູ້ວ່າເຂົາເຈົ້າໃຫ້ຂຶ້ນຫຼືຍັງ ຫຼືຈັ່ງໃດ ຫຼືວ່າປິດແລ້ວບໍ່ ຫຼືຈັ່ງໃດ? ເຫັນຄົນຂຶ້ນໄດ້ ເຫັນຄົນຂຶ້ນບໍ່? ແລ້ວກໍບໍ່ຮູ້ວ່າຄົນຊິຫຼາຍບໍ່ ຄັນວ່າເປີດແທ້ນະພີ່ນ້ອງ. ເປີດມື້ນີ້ເດ້ ກໍເລີຍພາມາພີ້ກ່ອນ ຢ້ານບໍ່ໄດ້ຂຶ້ນ. ເຫັນບໍ່ເນີຍ? ປ້າ ຂຶ້ນບໍ່ເນີຍ? ຂຶ້ນບໍ່? ມັນສູງເດ້ເນີຍ. ປ້າ ເດັກໆບໍ່ເຄີຍຂຶ້ນ. ຂຶ້ນບໍ່ນິວ? ນິວ ເອີ ເຂົາບໍ່ທັນຂຶ້ນ. ນີ້ພີ່ນ້ອງ ຂ້າງໜ້າກໍຈະເປັນຈັ່ງຊີ້. ເອີ ມາທັນມື້ແລກ. ຄັນໄດ້ໄດໂນເສົາເນີຍ ຄັນໄດ້ຫາ ເຫັນບໍ່ຫັ້ນເດ້ ຄັນໄດ້ ຮະ ປ້າ ເນີຍ ເນີຍ ໄດໂນເສົາພີ້ນະ ແນມນຳຊິງຊ້າພຸ້ນນະ. ປ້າ ໄດ້ບ່ອນນັ້ນບໍ່ ບ່ອນຊື້ຕົ໋ວ? ອັນນີ້ໜ້າຈະລໍຄິວເດ້ນີ້ນະ ເບິ່ງນີ້. ບໍ່ຕິ ມານັ່ງເບິ່ງ. ເອີ ມານັ່ງເບິ່ງບໍ່? ສົງໄສມາລໍຄິວຂຶ້ນບໍ່ຈັກ ຫຼືວ່າເພິ່ນມາຖ້າລູກເດ້. ທາງອັນນີ້ພີ່ນ້ອງ ໂອ້ ເຂົາເຈົ້າກໍມີເຄື່ອງຫຼິ້ນ ມີອັນນັ້ນໄດ໋ຫັ້ນນະ. ປ້າ ເນີຍ ຈັກ ເປັນຫຍັງ? ປະ ມາຖາມເບິ່ງຕົ໋ວກ່ອນພີ່ນ້ອງວ່າເທົ່າໃດ. ເຫັນອັນພະອາຈານວ່າ ຄືວ່າຕົ໋ວລະ 80 ບາດ. ບໍ່ຂຶ້ນບໍ່? ນ້ອງນິວບໍ່ຂຶ້ນວ່າຊັ້ນ. ເອົ້າ ຄືວ່າຢາກຂຶ້ນ ມາຮອດນີ້ວ່າບໍ່ຂຶ້ນ. ດຽວຖາມເບິ່ງບ່ອນນີ້ບໍ່? ໂອ້ ເພິ່ນນີ້ເພິ່ນກໍມີຂໍ້ຫ້າມ ຂໍ້ປະຕິບັດ ຫ້າມສະຕຣີມີຄັນ ໂລກເຂົ້າໃຈ ຜູ້ທີ່ໃຊ້ຢາ ອໍ ຜູ້ທີ່ຢ້ານຄວາມສູງເນາະ. ເດັກນ້ອຍອາຍຸຕ່ຳກວ່າ ຕ້ອງມີຜູ້ປົກຄອງ. ອໍ ຄິດວ່າຊິບໍ່ໃຫ້ຂຶ້ນ. ຊື້ຕົ໋ວຢູ່ນີ້ບໍ່ຄະ? ເຕັມແລ້ວຄັບ. ເຕັມແລ້ວ. ຄັບ ລົດກໍລົງແລ້ວ ຈະປິດແລ້ວ. ໂອ້ ຈະປິດແລ້ວ. ໂອ້ ຢູ່ລາວພຸ້ນນະ. ພັກອີກຄືນໜຶ່ງ. ໂອ້ ຂຶ້ນປິດແລ້ວເນາະ ປິດແລ້ວ ປິດແລ້ວ ບໍ່ໄດ້ຂຶ້ນຊ້ຳ. ອໍ ຕົ໋ວເທົ່າໃດອ້າຍ? ຕົ໋ວ 80 ບາດ. ຕົ໋ວລະ 80 ບາດເນາະ. ຕໍ່ຄົນ ຖ້າເດັກກໍຂຶ້ນຟຣີ. ຈັກຄົນຕໍ່ຕູ້ໜຶ່ງ? ສີ່ຄົນຄັບ. ສີ່ຄົນ ໂອ້ ພໍດີ. ວ້າຍ ຖ້າຕົວເດັກກໍຫ້າຄົນກໍໄດ້ ຫົກຄົນກໍໄດ້. ອໍ ຄ່ະ ຄືວ່າປິດ 2 ທຸ່ມ. 2 ທຸ່ມແລ້ວລົດຄົນລົງ ແລ້ວປິດ 2 ທຸ່ມ ປິດກະເຊົ້າ. ອໍ ຄ່ະ. ເພາະວ່າຖ້າຄົນເຍອະ 6 ໂມງ ມັນກໍຄົນກໍເຕັມແລ້ວ. ອໍ ວ້າຍ ຄິດວ່າຊິໄດ້ມາຂຶ້ນມື້ທຳອິດ ບໍ່ໄດ້ຂຶ້ນຊ້ຳ. ຂຶ້ນນິດດຽວກໍບໍ່ໄດ້. ໄປບໍ່ທັນແຫຼະ ໄປລາຜູ້ໄປຂຶ້ນທາງນັ້ນປະ ແລ້ວກໍໄປລານພະຍານາກ. ຂອບຄຸນນະຄະ. ບໍ່ໄດ້ອັນນັ້ນ ບໍ່ໄດ້ຂຶ້ນຊ້ຳ ໄປ ວາຍ ບໍ່ໄດ້ຂຶ້ນຊ້ຳ. ມັນສູງ ປ້າ ອາກາດເຢັນຂະໜາດເລີຍພີ່ນ້ອງ ເຢັນໆ. ເດ້ ທາງນີ້ມັນກໍຊິມີບ່ອນຫຼິ້ນເດັກນ້ອຍເນາະ. ນີ້ໄປຂຶ້ນຕົວນີ້ ແລ້ວກໍ ນີ້ໄປຂຶ້ນສະໄລເດີນີ້ດີກວ່າ. ຢູ່ທາງພຸ້ນກໍມີບໍ່ຈັກ ຢູ່ແຄມຂອງພຸ້ນ. ອ່ະ ຂຶ້ນໜ້ອຍໜຶ່ງ. ແຄມຂອງນີ້ມັນຊິບໍ່ມີບ່ອນຈອດລົດໄດ໋ ຕ້ອງເອົາລົດໄປໄວ້ຢູ່ໂຮງແຮມກ່ອນ. ມີບ່ອນຫຼິ້ນ ກໍຢູ່ແຄມຂອງຕົວນັ້ນ. ໄປ ເຮົາໄປຕົວນັ້ນປະ. ນີ້ມັນກໍມີຮ້ານຂາຍຂອງຢູ່ພີ່ນ້ອງ. ດຽວໄປລານພະຍານາກບັດນີ້. ໄດ້ຍິນວ່າເລີ່ມເປີດຢ່າງເປັນທາງການມື້ນີ້ ແຕ່ວ່າຕົ໋ວເຕັມແລ້ວ ເພິ່ນໂຫຼດຄົນລົງລະ. ເພິ່ນໜ້າຈະແບບວ່າໃຫ້ຄົນລົງ ແລ້ວກະປິດລະບົບປະມານ 2 ທຸ່ມ. ປາ ແຕ່ວ່າເພິ່ນຄືປິດໄວເນາະ, ທຳມະດານະ ຂຶ້ນຕອນກາງຄືນນີ້ແຫຼະມັນງາມເນາະ ຫຼືວ່າຄົນຫຼາຍສ່ຳນີ້ບໍ? ແຕ່ກໍບໍ່ຮູ້ວ່າໝຸນຈັກເທື່ອເດ້ ທີ່ວ່າໜ້າຈະປະມານບໍ່ເກີນສາມຮອບແນ່ນອນ ເພາະວ່າມັນໝຸນຊ້າໆໄງພີ່ນ້ອງ. ປ້າ ຢາກຂຶ້ນໄປຫັ້ນເດ້ ແລ້ວກໍເບິ່ງວິວຄືຊິງາມ ແຕ່ວ່າບໍ່ໄດ້ແລ້ວໂອກາດນີ້. ປ້າ ພີ່ນ້ອງ ເພິ່ນປະດັບໄຟງາມໆ. ເອີຍ ປ້າ ນ້ອງເງີຍທ້ວງ ປ້າ ປ້າ ພາກັນຍ່າງ ທີມງານເຮົາໄດ໋ ຈົນມາ ເມື່ອກີ້ເຫັນເພິ່ນ. ບ່ອນນີ້ລະແມ່ນໄດ້ຍ່າງໄປເດ້ພີ່ນ້ອງ ເພາະວ່າມັນຊອກບ່ອນຈອດລົດຍາກ ແລະລົດກະຕິດນະເສັ້ນນີ້ ແລະອີກຢ່າງໂຮງແຮມທີ່ເຮົາພັກກະບໍ່ໄດ້ໄກຈາກບ່ອນນີ້ ຍ່າງປະມານ 4-5 ນາທີກະຮອດ ໜ້າຈະປະມານຈັກ 200-300 ແມັດນີ້ແຫຼະ. ແຕ່ລານພະຍານາກຫາທີ່ພັກ ເຢັນ ໜາວ ໜາວຄໍ ບໍ່ໄດ້ເອົາຜ້າພັນຄໍມາ ຮູ້ສຶກເຢັນໆ ແບບວ່າມື້ນີ້ຕາມອັດທະຍາໄສເລີຍນະພີ່ນ້ອງ ຜູ້ໃດຢາກໄປ ຜູ້ໃດຢາກຢູ່ ຜູ້ໃດຢາກໄປໃສ ມາແລ້ວ ມາແລ້ວ ຫິວຫຍັງຫັ້ນນະ? ຈ້າເອ ເພິ່ງອອກ ຮອດແລ້ວ ເບິ່ງແນມກັບຫຼັງດູ. ໂອ້ ງາມຂະໜາດເລີຍນະພີ່ນ້ອງ ໄຟນະ ງາມຂະໜາດເລີຍ. ໄປ ນີ້ໄປຂ້າມທາງມ້າລາຍ. ໄປຫຍັງ? ໄປ ໄປ ໄປ. ນີ້ ນະຄອນພະນົມ. ໂອ້ຍ ເດ້ ແມວເຕັ້ນ ເຫັນບໍ່ ແມວເຕັ້ນນະ. ມາໄຫວ້ພະກ່ອນ ມາໄຫວ້ພະຍານາກກ່ອນ. ຄົນຫຼາຍເດ້. ໂອ້ ຢູ່ຫັ້ນເພິ່ນມີຫຍັງ? ປ້າ ຄົນຫຼາຍ. ບໍ່ຮູ້ວ່າເພິ່ນມີງານອີ່ຫຍັງພີ່ນ້ອງ. ໂອ້ ງານໄຫວ້ບໍ? ໂອ້ ພະຍານາກສີທອງ. ປ້າ ຄົນຫຼາຍ. ເຂົາພິເນັດເມືອແລ້ວມັນລະວະເນາະ. ໄປແຕ່ນ້ອຍນະ. ຄົນຫຼາຍ. ເປີດປະຕູເງິນ ເປີດປະຕູທອງ ເປີດປະຕູສຸກ ມະຫານາຄາ ເປີດຊັບ ມະຫານາຄີ ເປີດໂຊກ ສາທຸ ເປີດປະຕູເງິນ ເປີດປະຕູທອງ ເປີດປະຕູຂຸມຊັບ ອົງພະຍານາຄະລາດ ເປີດປະຕູແຫ່ງໂຊກລາບ ປິດປະຕູພະຍາມານ ມິໃຫ້ມາແຜ່ວພານ ຂໍໃຫ້ເງິນໄຫຼນອງ ຂໍໃຫ້ທອງໄຫຼມາ ສູ່ດວງ ຢູ່ທາງພີ້ມັນມີຖະໜົນຄົນເດີນອີກ ທີ່ບໍ່ໄດ້ມາແຖວນີ້ແຕ່ເຫິງ. ຕອນນີ້ມີຖະໜົນຄົນເດີນ ແຕ່ບໍ່ຮູ້ວ່າມີມາແຕ່ກ່ອນບໍ່ ເພາະວ່າຕອນຊ່ວງເຮົາມາກໍບໍ່ເຄີຍມາຍ່າງເລີຍ. ໜ້າຈະມີເນາະ ມີມາແຕ່ເຫິງແລ້ວເນາະ ເຮົາມາແລ້ວມີແຕ່ມັນເດິກເນາະ. ເສື້ອຜ້າມີແຕ່ຕົວງາມໆເນາະ. ໝາກສາລີ. ເອົ້າ ກຳລັງເວມືຫາຫຼານ ເຫັນຫຼານຢູ່ນີ້ ເອົາອັນນັ້ນ. ຄົນລະສອງນະລູກ ເອົາສີໄຫນ? 10 ບາດ. ລະວັງມັນແທງຄໍໄດ໋ ກິນມັນໝົດເດີ ຢ່າມັນໄໝແລ່ນແທງຄໍ. ວຸ້ນໃສ່ໝາກປຸ້ງ ທິບກຳລັງ ອັນນ່າ ເຮັດສວນເນາະ ແລ້ວກໍເບິ່ງຊ່ອງທີ່ເຂົາເຈົ້າປູກມະເຂືອເທດ ມັນຈະມີແບບຫຼາຍລົດຊາດ ແລ້ວຊິມາລອງຊີມເບິ່ງ. ແບບໃດຄະ ຫວານ? ชิมได้นะคะ ໄດ້ເນາະ ເຄີຍເບິ່ງໃນຄລິບ ໜ້າຈະໂຕນີ້. ອອກຫວານໆ. ອັນນີ້ຫວານແຮງ ອັນນີ້ຫວານສົ້ມ ອັນນີ້ໝາກເຂືອເທດເດ້ ໝາກເລັ່ນເດ້. ອັນນີ້ສົ້ມ ອັນນີ້ບໍ່ແມ່ນອັນດຽວກັນບໍ່? ນີ້ກໍຕ່າງ. ອັນນີ້ຫວານເລີຍ ອັນນີ້ຫວານແຮງເນາະ. ເອົາປະສົມກັນກໍໄດ້ບໍ່? ມີໃນກ່ອງຂ້າງໜ້າເລີຍຄ່ະ. ໂອ້ ແຕ່ວ່າບໍ່ຢາກໄດ້ຕົວນີ້ ແຕ່ວ່າສາມອັນນີ້. ພໍດີວ່າອັນນີ້ເອົາໄວ້ໃຫ້ຊິມຄ່ະ ເຮົາໃສ່ກ່ອງມາຮຽບຮ້ອຍແລ້ວ ມັນຈະມີແບບ ມີລວມ ມີລວມທຸກອັນເລີຍແມ່ນບໍ່? ອັນຕົວນີ້ກັບຕົວນີ້ແມ່ນຕົວກ່ອງໃດ? ອັນນີ້ກັບອັນນີ້ຄ່ະ. ບໍ່ ຢາກໄດ້ຕົວນີ້ກັບຕົວນີ້. ອັນນີ້ຄ່ະ. ອັນນີ້ເນາະ. 50 ບາດຄ່ະ. ອາໂວຄາໂດສີນີ້ກໍມີ. ເອົານ້ຳຂວດໜຶ່ງ. ເທົ່າໃດ? 10 ບາດ. 10 ບາດ. ມື້ກີ້ທີ່ຜ່ານໄປເຫັນຮ້ານໂມຈິໝາກໄມ້ສົດພີ່ນ້ອງ ແຕ່ວ່າຄົນຫຸ້ມຫຼາຍໆ ກໍເລີຍບໍ່ໄດ້ກິນ. ແລ້ວກໍມາເຈີອີກຮ້ານນີ້ ຮ້ານທີສອງ ຄົນກໍເຕັມຄືກັນ ຄິວຄືຊິຍາວ ບໍ່ໄດ້ກິນອີກຫຼອກ ຄົນຫຼາຍອີ່ຫຼີ. ນີ້ເດ້ ຢູ່ນີ້ເພິ່ນກໍວ່າເຂົ້າປຽກເສັ້ນເດ້ຢູ່ນີ້ ເອີ້ນຄືກັນເລີຍບັດນີ້. ໂອ້ ຄົນຫຼາຍເດ້ ຮ້ານນີ້ ມາເຫັນຮ້ານວາວ ຊ່ວງນີ້ກໍຊ່ວງລົມເນາະ ເພິ່ນຊິມັກຫຼິ້ນວ່າ ໂອ້ 200 ທີ່ເຫັນອັນນີ້ພີ່ນ້ອງ ຕະຫຼາດອິນໂດຈີນ ສະແດງວ່າຕະຫຼາດອິນໂດຈີນນີ້ ມຸກດາຫານກໍມີ ຢູ່ນີ້ກໍມີ ສະແດງວ່າມັນໜ້າຈະມີທຸກຈັງຫວັດບໍ່ພີ່ນ້ອງ ຫຼືວ່າຈັ່ງໃດ? ຫຼືວ່າເປັນສາຂາຂອງຕະຫຼາດນີ້ບໍ່ ຫຼືແນວໃດ? ເບິ່ງໂທລະສັບຕິດຕົວນີ້ຫັ້ນນະພີ່ນ້ອງ ມັນອອກ ຫຼືວ່າຊິມາຕິດຟິມ ວ່າຊິຕິດເທົ່າໃດມື້ ແລ້ວກະມີແຕ່ຄ່າກັບຄ່າ ຍັງມາຕິດເບິ່ງ. ລຸ້ນນີ້ ຕົວໂຄ້ງເຫລອຄັບ? ມີແຕ່ແບບເດີມອະ ເປັນໄຮໂດຣເຈວ 180 ຄັບລູກຄ້າ. ມັນບໍ່ມີແບບອື່ນແລ້ວແມ່ນບໍ່? ແມ່ນຄັບ. ໂອເຄ ໄດ້. ເອົາຈອກໂຄ້ງແບບໄຮໂດຣເຈວນະຄັບ. ຄ່ະ. ອໍ ຄ່ະ. ຢ້ານ ເອົ້າ ເດ້ ປີ້ງ ເອົ້າ ຢ້ານ ເອົ້າ ນີ້ເດ້ແພນດ້ານີ້ ນີ້ ເອົ້າ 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 ຄືວ່າໃຫ້ອັນປ້າເອົາລົດຕຳແພນດ້າຢູ່ເດ້ ມາເຫັນແພນດ້າເດ້ ແພງເລີຍບັດນີ້ ຫັ້ນເດ້ ໄດ້ໄປ ໄປຖ່າຍຮູບກັບແພນດ້າຫາ ໄປບໍ່? ເອົ້າ ໄປເນາະ. ໄມ່ຈົບ. ພີ່ນ້ອງ ເພິ່ນຂາຍແບບຍ້ອນຍຸກຂະໜາດເລີຍນີ້. ໂອ້ ແຕ່ວ່າມືດແຫຼະ ມືດແຫຼະ ຄືແມ່ນຂະໜົມຈີນ. ປ້າ ພີ່ນ້ອງ ຄິດວ່າຊິເລາະໃຫ້ສຸດ ແຕ່ວ່າເລາະມາແລ້ວປະມານ ໜ້າຈະກາຍເຄິ່ງຊົ່ວໂມງແລ້ວ ຕອນນີ້ຍັງບໍ່ຮອດໃສຢູ່. ໂອ້ ຫັ້ນເດ້ ຫໍນາລິກາ. ຕອນທຳອິດຫັ້ນນະ ທີ່ຄິດວ່າມີແຕ່ອຸດຕະລະດິດ ແຕ່ມີຫໍນາລິກາ ທີ່ແທ້ມີທຸກຈັງຫວັດເນາະ. ໄດ້ຍິນແຕ່ວ່າພີ່ຕ້ອງໄປອຸໂມງໄຟ ບັດນີ້ນີ້ເອງອຸໂມງໄຟ. ເລາະມາຈົນສຸດ ແຕ່ວ່າຂາກັບຍ່າງບໍ່ໄດ້ພີ່ນ້ອງ ຕ້ອງໄດ້ຂີ່ຕຸກໆກັບ. ເຈັບຂາ ປ້າ ຍາວແທ້ຍາວວ່າ. ໂອ້ ງາມແທ້ເນາະ. ກັບມາກິນເຂົ້າປຸ້ນກ່ອນ ຢາກເຂົ້າໂຮງຮຽນພີ່ນ້ອງ ບໍ່ທັນໄດ້ກິນເຂົ້າ. ສົມພໍເຂົາເຈົ້າຈຶ່ງວ່າມີແຕ່ລູກສິດ. ຕອນນີ້ກໍມາກິນເຂົ້າປຸ້ນຮ້ານນີ້ ເລັງໄວ້ຕັ້ງແຕ່ຕອນທຳອິດພຸ້ນແຫຼະພີ່ນ້ອງ ໃກ້ໆລານພະຍານາກ. ນ້ອງເນີຍຈົນສຽກນອນແລ້ວພີ້ ຕາຊິຫຼັບແລ້ວ. ປ້າຍັງບໍ່ໄດ້ກິນເຂົ້າເລີຍ ພາກັນກິນເຂົ້າກ່ອນ ແລ້ວຈັ່ງຊິເຂົ້າໂຮງຮຽນ. ເອົ້າ ເບິ່ງແມ່ທຸກ ໂອ້ ເພິ່ນໃຫ້ເປັນອັນນັ້ນ ນີ້ ຜັກອີ່ຕູ່ ກິນເຂົ້າປຸ້ນຢູ່ຝັ່ງໄທນີ້ຕ້ອງມີຜັກອີ່ຕູ່. ອຸ້ຍ ອ່ະ ຕົກລະ. ວ້າຍ ຕົວເອງກໍຈະໄປຊື້ເອົາອີກຕົວໜ້ອຍ. ຖ້ວຍນ້ອຍເນາະ. ຄືຢູ່ລາວເລີຍ. ເພິ່ນບໍ່ໄດ້ໃສ່ກະຊາຍມັ້ງ. ລົດຊາດແບບດຽວກັບຢູ່ລາວເລີຍ. ລົດຊາດຄືຢູ່ລາວເລີຍເດ້. ກິນເຂົ້າແລ້ວ ແລ້ວກໍກັບໂຮງແຮມພີ່ນ້ອງ. ຍ່າງບໍ່ໄຫວ ເດັກໆ ອຸ້ມກໍບໍ່ໄຫວ ກໍເລີຍຕ້ອງຂີ່ລົດເນາະ. ຈັກບາດ? ຂີ່ 60 ບາດ ກັບໂຮງແຮມ 60 ບາດ. ເພິ່ນໄລ່ແຕ່ສອງຄົນ ເດັກນ້ອຍບໍ່ໄດ້ໄລ່. ອັນນີ້ຂີ່ຟຣີ ອັນນີ້ນະ ຕາຢາກນອນລະ. ແບກກັບໜ້າຈະບໍ່ໄຫວເນາະ. ວ້າວ ດູ ງາມອີ່ຫຼີ ງາມໝົດເລີຍ. ພຸ້ນນະເນີຍ ເຫັນບໍ່ພຸ້ນນະ? ຮະ? ຄືນກັບ ຕົວຫຍັງເກາະ ສີສົງຄາມ ສີສົງຄາມ ສາມພະ ສາມພົງ. ກັບເມືອນອນມື້ນີ້ພີ່ນ້ອງ. ບໍ່ຢູ່ອັນ ມາເທື່ອນີ້ມີແຕ່ຄົນທ້ວງວ່າຜອມເດ້ນີ້ພີ່ນ້ອງ. ຜອມຢູ່ບໍ່? ຢູ່ບ້ານສີວັນໄຊ. ຕອນນີ້ຂໍໂຕກັບທີ່ພັກໄປນອນກ່ອນເດີພີ່ນ້ອງ. ລຸກເລີຍມາແຕ່ ມາມື້ນີ້ຄົນຫຼາຍໆ. ຖາມເຂົາເຈົ້າວ່າຫຼາຍຍ້ອນວ່າ ອັນ ຊ່ວງປີໃໝ່ນະ ຄົນກັບມາຫຼາຍເນາະ ຄົນກໍເລີຍວ່າຫຼາຍໆ ທີ່ເຮົາຍ່າງມື້ນີ້. ແຕ່ວ່າຖ້າແບບເປັນເທດສະການອື່ນກໍໜ້າຈະບໍ່ຫຼາຍ. ເຫັນອັນຜູ້ໜຶ່ງລາວເວົ້າວ່າ ເທື່ອນີ້ລະແມ່ນ ປ້າ ດອກໄຟງາມນີ້ ເທື່ອນີ້ລະແມ່ນອັນນາ ຄົນຫຼາຍກວ່າທີ່ອັນຕອນໄລ່ເຮືອໄຟອີກ ເພິ່ນວ່າຈັ່ງຊັ້ນ. ທິບກໍບໍ່ເຄີຍມາເນາະ ຕອນໄລ່ເຮືອໄຟກໍໄດ້. ຄ່ະ ຊິຮອດໂຮງແຮມເຮົາແລ້ວພີ່ນ້ອງ. ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ໄດ້ມາເລາະຕະຫຼາດກາງຄືນ ມາທາດພະນົມ ມານະຄອນພະນົມເທື່ອ ບໍ່ເຄີຍໄດ້ໄປເລາະໄດ້ຫັ້ນ ໂຮງງານພີ່ນ້ອງ. ຮອດທີ່ພັກແລ້ວ ເຈີກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງ. ສະບາຍດີ.